ຫາລືຊຸກຍູ້ວຽກງານການຄຸ້ມຄອງປົກປັກຮັກສາອຸທິຍານແຫ່ງຊາດນ້ຳກາຍນ້ຳເທີນ. ຂ່າວສານກະສິກຳປ່າໄມ້ ແລະ ພັດທະນາຊົນນະບົດລາຍງານວ່າ ວັນທີ 8 ພຶດສະພາ 2025 ຜ່ານມານີ້, ກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ຈັດກອງປະຊຸມສະໄໝສາມັນຄັ້ງທີ 21 ຂອງຄະນະກຳມະການບໍລິຫານອຸທິຍານແຫ່ງຊາດນາກາຍນ້ຳເທີນ ແລະ ປຶກສາຫາລືຊຸກຍູ້ ເຮັດໃຫ້ວຽກງານການຄຸ້ມຄອງປົກປັກຮັກສາອຸທິຍານແຫ່ງຊາດນ້ຳກາຍນ້ຳເທີນ ມີປະສິດທິພາບ ແລະ ສາມາດຈັດຕັ້ງປະຕິບັດໃຫ້ມີປະສິດທິຜົນ, ໂດຍການເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີຮອງເຈົ້າແຂວງບໍລິຄຳໄຊ ຄຳມ່ວນ ແລະ ຂະແໜງການກ່ຽວຂ້ອງອື່ນໆ. ທ່ານ ລິນຄຳ ດວງສະຫວັນ ເນັ້ນໃຫ້ຂະແໜງການທີ່ກ່ຽວຂ້ອງຈັດສັນງົບປະມານເຂົ້າໃສ່ວຽກປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ອາໄສຢູ່ໃນ ແລະ ອ້ອມຮອບເຂດອຸທິຍານແຫ່ງຊາດເປັນສ່ວນໃຫຍ່ດັ່ງນີ້. ໜຶ່ງ, ມອບໃຫ້ກົມປ່າໄມ້ ຜັນຂະຫຍາຍ ແລະ ຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 20/ນຍ ລົງວັນທີ 5 ພະຈິກ 2024 ເພື່ອກະກຽມສະເໜີອຸທິຍານແຫ່ງຊາດນາກາຍນ້ຳເທີນ ເຂົ້າໃນບັນຊີລໍຖ້າພິຈາລະນາເປັນມໍລະດົກໂລກ. ສອງ, ໃຫ້ກົມປ່າໄມ້ ແລະ ກອງຄຸ້ມຄອງອຸທິຍານແຫ່ງຊາດ ສືບຕໍ່ຄົ້ນຄວ້າ, ສ້າງກົນໄກປະສານງານ, ກົນໄກດ້ານການເງິນ ແລະ ວິທີການອື່ນໆ ເພື່ອສ້າງແຮງຈູງໃຈແກ່ປະຊາຊົນທີ່ອາໄສຢູ່ໃນ ແລະ ອ້ອມຂ້າງເຂດປ່າສະຫງວນ ໃຫ້ເຂົ້າມາມີສ່ວນຮ່ວມ. ສາມ, ໃຫ້ກົມປ່າໄມ້, ກົມຈັດຕັ້ງ ແລະ ພະນັກງານ ແລະ ພາກສ່ວນກ່ຽວຂ້ອງ ປະສານສົມທົບຕິດຕາມ, ກວດກາ ແລະ ປັບປຸງຄືນໂຄງປະກອບສ້າງດ້ານບຸກຄະລາກອນຂອງກົມຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໃຫ້ມີປະສິດທິພາບ, ຮັບປະກັນໄດ້ທັງຄຸນນະພາບ ແລະ ປະລິມານ. ພ້ອມທັງສະເໜີໃຫ້ອົງການປົກຄອງທ້ອງຖິ່ນ ສືບຕໍ່ກວດກາຕິດຕາມ ແລະ ຊຸກຍູ້ ສະໜັບສະໜູນກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໃນການຈັດຕັ້ງປະຕິບັດວຽກງານຄຸ້ມຄອງປົກປັກຮັກສາຊັບພະຍາກອນທຳມະຊາດ, ຊີວະນານາພັນ ແລະ ການພັດທະນາປັບປຸງຊີວິດການເປັນຢູ່ ຄຽງຄູ່ກັບການອະນຸລັກ ແລະ ວຽກງານຕ່າງໆທີ່ກ່ຽວຂ້ອງ ໃຫ້ເປັນລະບົບ ແລະ ເປັນປົກກະຕິ ເພື່ອສ້າງອຸທິຍານແຫ່ງຊາດດັ່ງກ່າວ ເປັນຕົວແບບໃນການຄຸ້ມຄອງ, ປົກປັກຮັກສາປ່າໄມ້ ແລະ ຊີວະນານາພັນຢ່າງມີປະສິດທິພາບຕາມທິດສີຂຽວ ແລະ ພັດທະນາແບບຍືນຍົງ.